າຍແນວບໍ່? ລົດຕະກາກຫັ້ນ. ກ້ວຍ ກ້ວຍ ກ້ວຍ. ລົດຕະກາກ. ເອີ ເຈົ້າຢາກໄດ້ລົດຕະກາກ ແມ່ນ. ໄປກັນຕໍ່. ຕອນນີ້ຫຼັງຈາກຊຸມເຮົາມານັ່ງໝ່ອງກິນເຂົ້າ ກິນເຂົ້າແລ້ວ ແລ້ວກໍພາກັນຫາຊື້ ຊື້ກ້ວຍ ຊື້ໝາກໄມ້ ຊື້ເບິດສູ່ອັນພັນແນວ ພີ່ນ້ອງເອີຍ. ຍັງບໍ່ໄດ້ເມືອເຮືອນສາມມື້ສີ່ມື້ເລີຍ. ແມ່ນຫຍັງ? ມັນບໍ່ມີດອກຄ່ະ. ເອົາຫຍັງລະ? ດັກແດ້ ເອົາ ເອົາ ລາວກໍມັກກິນຢູ່ ໃນໃສ່ດັກແດ້ນະ ໃນໃສ່ດັກແດ້ນະມັກຢູ່. ເອີ ຊິເອົາຂາວຫົວສີໄຄ. ຂາຍໂລເທົ່າໃດ? ຕົວນີ້ໂລ 30 ຕົວນີ້ໂລ 20. ແມ່ນຫຍັງມັນຄືບໍ່ຄືກັນ? ຕົວນີ້ມັນແກ່ກວ່າ. ບໍ່ ລາຄາມັນ ຕົວເຮົາຊື້ພຸ້ນ ຕົວນີ້ລາຄາສູງ ຕົວນີ້ລາຄາຕ່ຳ. ເອີ ເອົາ ລາຄາຕ່ຳ. ເອີ ເອົາ ຕົວສູງເຮົາກໍຂາຍລາຄາສູງ. ເອົາຕົວນີ້ 30 ຕົວນີ້ 20 ເອົາຕົວ 20 ນີ້. ໂອ້ ມັດ 10 ພັນເລີຍ. ເອົາ ມາເອົາຢູ່ບ້ານ ມັດ 10 ພັນໄດ໋. ຫົວສີໄຄບັດແພງ. ເອີ ເອົາຢູ່ບ້ານຫັ້ນແຫຼະ ຈົກສັບໂລດ. ເອື້ອຍ ມັນບໍ່ມີຫົວສີໄຄ. ຄືຊິເອົາຫຼາຍແທ້? ເອົາຕິດເບິ່ງ ເອົາ 2 ໂລ. ເອີ ເອີ ຂານ້ອຍໄດ໋ນີ້ນະ. ແມ່ນ ມັນບໍ່ຄືຂາໃຫຍ່ເດ້. ໄດ້ກຳໄລ 2000 ກີບ. ເອົາສອງອັນ ເອົາໂລດ. ນີ້ ນີ້ 40 50 60 70. ມີບໍ່ ເທົ່າໃດ? ເອີ ເອີ ຫວານໃສ່ພີ່ນ້ອງ 10 ພັນກີບ. ແມງເດີ ແມງເດີ ແມງໄປຂົ້ວເດີ. ເປັນຕາແຊບຢູ່ເນາະ. ໝາກພິກຄືບັດງາມແທ້. ກ່ອງລະ 10. ກ່ອງ ຢູ່ນີ້ເປັນພວກປາ. ຮະ? ເອົາເຮັດຫຍັງນຳເຂົ້າປຸ້ນນະ? 15 ໂລ. ເອົາ ເອົາແຕ່ໂລດຽວນະ. 15 ໂລກໍໄດ້ຢູ່ ເພາະມັນ 100 ປາຍເດ້. ເຮົາເຮັດໝໍ້ໜຶ່ງໃຫຍ່ໆໂລດ. ລືມຄັກເນາະ ມື້ຄືນລືມເວົ້າເຂົ້າປຸ້ນ. ເອີ ລືມເວົ້າພື້ນເຂົ້າປຸ້ນ. ເອີ ຄັກເນາະ ໂຕປາພໍດີແບບມັນບໍ່ໃຫຍ່ແຮງເນາະ. ເຮົາສົມມຸດເຮົາຊິໄປເຮັດ ໜຶ່ງກໍພໍດີຊ່ຳ. ອັນເອົາໄປໜຶ້ງເປັນໂຕກໍຄັກເນາະ. ເອົາບັກພິກກ່ອນພີ່ນ້ອງເອີຍ. ເອົາສອງກ່ອງຕື່ມ. ໝາກພິກຄືງາມແທ້ເນາະ. ກ່ອງລະ 10 ພັນກີບເດີຈ້າ. ເອົາສອງກ່ອງຊິມາເຮັດແຈ່ວ ແຈ່ວໝາກເລັ່ນ. ທຳຊິກິນ ໄປເປັນທິດກໍເປັນຫຍັງ. ແມ່ຄ້າໃຈດີ. ອ້າວ ຕື່ມ ເອີ ເພາະວ່າເຮົາໃສ່ນ້ຳເຂົ້າປຸ້ນ ເຮົາຕ້ອງໃສ່ໄດ້ນ້ຳມັນມົດແດງນີ້. ຄັນວ່າເອົາຫອມ ເອົາໄປເອົາຕົວເຮົາຂວັດນະ. ຄັນມີຢູ່ເຮືອນກໍແຮ່ງງ່າຍແຫຼະ ເຈົ້າຂວັດໄປໃຫ້. ມີບໍ່ລະ? ກໍມີຫັ້ນແຫຼະ. ເອີ ມີເຈົ້າກໍໄລ່ເອົາໂລເທົ່າໃດເທົ່າໃດ. ໂອ້ຍ ກໍບໍ່ໄລ່ເລີຍເນາະ. ລະໂລ 2 ໂລນີ້ກໍໄດ້ນະ ເຮັດນ້ຳເຂົ້າປຸ້ນ. ໂລໜຶ່ງ ກະລາມ່ວງນະ ເອົາບໍ່? ເອົາ ເອົາ ເອົາສອງຫົວ. ຢູ່ຂອງເຂົາດອນຖືກບໍ່? ອັນນີ້ ກະລາມ່ວງ. ເດີ ຕື່ມເດີ ຕື່ມ ໂອ້ຍ ມາຕື່ມນະ 5 ໂລ 2 ແລ້ວນີ້. ເຄື່ອງເຮົາເບິດແລ້ວບໍ່? ເວົ້າວ່າຊິຫິ້ວໄປນຳ ລ້າງລໍເອົາໄວ້ໄວ້ ຫິ້ວຫັ້ນແຫຼະ ອັນນີ້ມັນຫິ້ວໄປນຳ ເອົາບໍ່? ຫົວບໍ່? ແມ່ນ. ເທົ່າໃດ ໂລເທົ່າໃດ? ໂລ 40 ໂລ 40 ໄດ້ແຕ່ໂລເຄິ່ງອັນນີ້. ປາດ ກະລຳມ່ວງ ກະລຳມ່ວງໂລ 40 ເອົາ 2 ໂລ. ວ່າປານນັ້ນຈົດໃສ່ປຶ້ມ ປຶ້ມພັດບໍ່ເອົາມານຳ ແຕ່ກໍຈື່ຢູ່ດອກ ສ່ຳນີ້ແຫຼ້ວ. ສ່ຳນີ້ຢູ່ ແຕ່ວ່າເຮົາເອົາຢ່າງລະຈັກແພັກ. ບໍ່ ແມ່ນຫຍັງລະ ນ້ຳ ນ້ຳ 15 15 ແພັກ. ຈື່ຢູ່ ເອົາຢ່າງລະ 15. ຄົນເຂົ້າຕົ້ມຂະໜົມ ພີ່ນ້ອງເອີຍ ມາກະດອກກະເດຍ. ມື້ນີ້ສາວສຸພານີລົດເມື່ອຍ ເມື່ອຍແຫຼະ ປານາມາຊື້ຂອງຂາຍບາດນີ້ ເຮີ້ຍ. ຍັງເຫຼືອໄປເອົາກ່ອງບຸນບາດນີ້ ພີ່ນ້ອງເອີຍ ຫາຊື້ໄດ້ຄົບ ໄດ້ຄົບສ່ວນໜຶ່ງແລ້ວ ແຕ່ຍັງແບບ ຍັງກ່ອງບຸນບາດນີ້ ຍັງກ່ອງບຸນເຮົາຊື້ໄວ້ແລ້ວ ແຕ່ວ່າເຮົາຍັງທັນໄດ້ໄປເອົາ. ຈະຈັກໂມງແລ້ວ ພີ່ນ້ອງເອີຍ ດຽວນີ້ ຕາຍແຮງປວດຫົວ ຕາຍແລ້ວ ເຫື່ອແຕກ ເຫື່ອແຕກ ເອົາດູ ເປັນລົມແລ້ວ. ໂອ້ ຫຼາຍທາງເດີ ແລ່ນຈົນຫົວລົມແລ້ວ ປວດຮອດງອນດຽວນີ້ນະ ປວດຫົວປວດຫາງຊິເຕີຍແລ້ວ. ຍັງຊື້ພັດລົມບາດນີ້ ຕອນນີ້ 11 ໂມງເຄິ່ງກໍຍັງບໍ່ແລ້ວ ພີ່ນ້ອງເອີຍ. ອັນນີ້ກໍຈະເປັນໂຕະ ໂຕະເຮົານະໄດ້ສີຫຍັງແດ່? ສີແດງເບິດບໍ່? ເອົາແດງກໍແດງເບິດຊະ ວ່າແລ້ວ ເຮົາຍັງເວົ້າແລ້ວເອົາສີແດງ ເພາະວ່າເອົາຟ້າ ບັດຟ້າບັດມີອັນດຽວ. ແດງນະມັນງາມ ເຮົາຍັງມັກ ອັນນີ້ແລ້ວ ປ້າເຮົາຊື້ນະ ໃນເຮືອນຫັ້ນນະ ກໍແບບດຽວກັນນີ້. ຕັ່ງເຮົາຊື້ ເຮົາຊິໄປຊື້ໄປໃສ່ໃນກອງບຸນນະພີ່ນ້ອງ. ໂຕະຕັ່ງເຮົາຈະເອົາໄປເສີມໃນກອງບຸນ ຊຸມເຮົາເຮັດ ກອງບຸນກໍຊື້ໃໝ່ ຊື້ຕັ່ງຊື້ໂຕະສອງຊຸດ ຊື້ໂຕະຊື້ຕັ່ງສອງຊຸດ ແລ້ວກໍຊິໄປຊື້ພັດລົມອີກ ພັດລົມອີກສາມໜ່ວຍ ພັດລົມ. ໂອ້ ຫົວໂລ້ນ ສູ້ໆ ຫົວໂລ້ນ ສູ້ໆ. ຕອນນີ້ກໍກຳລັງເຕັມລົດ ຜູ້ໂດຍສານກໍມີສອງຄົນ. ໂອ້ຍ ເຮັດເປັນອັນນັ້ນ ເອົາຂຶ້ນແລ້ວນະ. ລະວັງຕິດຫົວ ຕິດຫົວແຮງຄັກບາດນີ້. ໄປເອົາກອງບຸນບາດນີ້ພີ່ນ້ອງ ໄປຂົນກອງບຸນຂຶ້ນ ແລ້ວກໍໄປຊື້ພັດລົມ ແລ້ວກໍເມືອ. ພວກຢູ່ບ້ານກໍຖ້າຢູ່ ພວກຢູ່ບ້ານກໍແກງໜໍ່ໄມ້ຖ້າຢູ່ ຖ້າໝາກກ້ວຍນຳເຮົາພີ້ໃດ໋. ໝາກກ້ວຍຫາກໍໄດ້ອັນ ຫາກໍໄດ້ໝໍ້ໜຶ່ງ. ກະປິບ ເອົາໄປກະປິບ ມຸ້ງ ມຸ້ງ ມຸ້ງກໍມີເນາະ. ລະບັດ ອັນນີ້ ພາເຂົ້າ ພາເຂົ້າ ຈະເປັນພາເຂົ້າມີຕີນຢູ່ເນາະ. ພາເຂົ້າມີຕີນຢູ່ເນາະ. ໂອ້ ຄຳພີກໍມີ ເພດານ ເພດານກໍມີ ເພດານ ຕ້ອງໄດ້ໃສ່ເພດານພ້ອມຕິ ມັນຈະກັນຮ້ອນ. ເພດານ ໂອ້ ສະໄໝໃໝ່ ເພດານພ້ອມກັນຄວາມຮ້ອນ. ໝອນ ໝອນຕາຜາ ໝອນ ເຕັມແລ້ວບາດນີ້. ຄັນບໍ່ຖົງຢາງໃໝ່ມາ ຄັນຮົ່ມ ລົດໂດຍສານ ຄົນກໍມີສາມຄົນ ຄົນຂາມາລະເຕັມ. ຄັນຮົ່ມເລີຍເນາະ ຄັນຮົ່ມ ເຈ້ຍເຫຼື້ອມ ເຈ້ຍເຫຼື້ອມຢູ່ນອກ ເຈ້ຍເຫຼື້ອມ ເຈ້ຍເສົາແມງ ເຈດຕະບັດ ເຈດຕະສັດ ເຈດຕະສັດຢູ່ນອກ. ຄັບ ລາຄາ 15,000 ກອງແຈກລາຄາ 15,000 ພີ່ນ້ອງເອີຍ. ຄັນໝາກເບັງກໍແລ້ວເລີຍ. ໂອ້ ຄັກອີ່ຫຼີ. ຄັນໝາກເບັງ ຜ້າຫົ່ມກໍຖືເອົາເລີຍ. ເອີ ເອົາອອກມາ ຫຍັບອອກມາ. ແກ້ວນ້ຳ ແກ້ວນ້ຳຕົວນີ້ ແກ້ວນ້ຳ ທຽນນ້ຳ ທຽນນາກ ທຽນຈຳ ທຽນຂັນຫ້າ. ເອົາໃສ່ໃສ່ລູກ ມັນຊິບໍ່ຫັກ. ໃສ່ຕ່າງຫາກ ຕ້ອງໄດ້ແຍກພວກນີ້. ໃບ ໃສ່ສີ່ໃບຕົວນີ້ ໃສ່ສີ່ໃບ. ໝອນສີ່ຫຼ່ຽມສອງໜ່ວຍ ແລ້ວຜ້າຊຸມ ຜ້າຊຸມ ໄດ້ຫໍ່ຜ້າຊຸມ. ເອີ ຜ້າຊຸມ ແຕ່ກໍຢູ່ໃນນີ້ບໍ່ໄດ້ ເກີບກໍມີຢູ່. ຜ້າຊຸມ ຫໍ່ໃຫ້ແລ້ວ ໄດ້ຫໍ່ໄດ້ແລ້ວເນາະ. ເອີ ບາດ ບາດຕົວນີ້ ບາດໄດ້ແລ້ວ ຖົງບາດ ຖົງບາດ ຂັນໝາກ ຖົງບາດກໍແມ່ນຢູ່ນຳກັນນະບໍ່? ເປັນຂັນໝາກເລະຕົວນີ້. ເອີ ຂັນໝາກ ນັ້ນເດ້ ຖົງ ມີດສະໜາກ ມີດສະໜາກຕົວນີ້ ມີດສະໜາກໄດ້ແລ້ວ ຫີນແລັບ ຫີນລັບ ຫີນລັບ ຕົວນີ້. ໂອ້ ມີຮອດແນວ ບໍລິຂານ ກຳມະກົກມີບໍ່? ໂດຍ ເອີ ຢູ່ໃນນີ້ ບໍລິຂານ ມີຮອດ ໄດ້ໃນບາດ ຈອກ ຈອກຈະຢູ່ໃນຖົງຜ້າຂາວ. ເອີ ເພສັດ ແພເຊັດມື ແພເຊັດມື ຢູ່ນີ້ ເຂັມໝຸດ ເຂັມໝຸດຢູ່ໃນບາດ. ບ່ວງບວກຊ້ອນ ເດີ ເຂັມໝຸດ. ເຂັມໝຸດນະ ຍັງບໍ່ຄົບ ຍັງບໍ່ມີເຂັມໝຸດ. ບ່ວງກັບອັນນັ້ນເດ້. ເອີ ບ່ວງຊ້ອນ ຂອງເຂົາຂອງບຸນນີ້ກ່ອນນະ. ຕ້ອງໃຫ້ມັນຄົບ. ເອີ ໃຫ້ມັນຄົບ ເຂົາກໍຕ້ອງຊື້ທຸກຢ່າງ. ເອີ ອັນນັ້ນນະ ເຮົາໄດ້ຊື້ເບິດ ຊື້ເບິດແລ້ວນັ້ນນະ ຊື້ເບິດແລ້ວ ໄດ້ແຕ່ອັນເສື້ອ ໄດ້ແຕ່ເສື້ອກັບໝໍ້ອັນເລັກລະນ້ອຍລະອັນ. ບັດນີ້ເຮົາບໍ່ໄດ້ຊື້ໃໝ່ເບິດຄືເກົ່າ. ເອີ ເອົາແນວນີ້ໂລດ ຊື້ມາ. ຖ້າມາລ້າງແມ່ໃຫຍ່ວຽງນັ້ນ ໃຫ້ນັ້ນນ້ອງສາວລາວຢູ່ຫຼັກ 3 ຈັດໃຫ້ 18,000. ວ່າງຢູ່ບໍ່ເຖົ້ານະ ເຮົາໄປຊື້ຢູ່ໄທ. ອຸ້ຍ ໄປຊື້ຫຍັງຢູ່ໄທ? ເອົ້າ ໃຜຊິຮູ້ ໄປຂ້າມໄປພຸ້ນແລ້ວ ບໍ່ໄດ້ມາສະຫວັນ.